ຢ້ຽມຊົມເຮົານະ. ໂດຍ ໂດຍ. ອໍ ບ່າວນ້ອຍເຫັນຕົວຈິງເພິ່ນແລ້ວ ຍັງໜຸ່ມເດ້ພີ່ນ້ອງເອີຍ. ແຕ່ວ່າອາຍຸນ້ອຍກໍ ອາຍຸ ຂໍໂທດເດີອາຈານ ອາຍຸຈັກປີນີ້ອາຈານ? ບໍ່ຢາກໄດ້ຫຼາຍ ປະມານ 21 ປີ. ພີ່ນ້ອງເອີຍ ບ່າວນ້ອຍກໍໄດ້ມາທຳໜ້າທີ່ແທນສາວໃບ ໃນເມື່ອສາວໃບຮ້ອງບໍ່ໄດ້ ອາຈານກຸໄລເພິ່ນກໍເລີຍມອບໝາຍໃຫ້ສາວແຫຼ້ມາຮ້ອງແທນ. ເປັນເພງເລື່ອງລາວລະຫວ່າງຄົນສອງຄົນນັ້ນແມ່ນບໍ່? ໂດຍ. ຟັງດົນຕີນີ້ ບ່າວນ້ອຍກໍຍັງແບບເປີດຂຶ້ນມາແລ້ວກໍເສົ້າເລີຍພີ່ນ້ອງເອີຍ. ອັນນີ້ຄືເພງເພື່ອເຮັດເພື່ອເປັນບຳບັດພີ່ນ້ອງເອີຍ ບໍ່ໄດ້ເຮັດເພື່ອຫາລາຍໄດ້. ອາຈານຕັ້ງໃຈເຮັດ ເປັນຄົນລົງທຶນໃຫ້ທຸກຢ່າງ ອາຈານມອບໝາຍໃຫ້ພີ່ນ້ອງ. ນ້ອຍຊິໃຫ້ຟັງເພງຊາວຂຶ້ນມາພີ່ນ້ອງເອີຍ. ນີ້ຄືຊາວເພງ ສາວໃບ ພີ່ນ້ອງເອີຍ. ສາວແຫຼ້ຮ້ອງຄ່າວໆກ່ອນ ດົນຕີກໍຍັງບໍ່ທັນໄດ້ສຳເລັດ. ສະບາຍດີ ສາວແຫຼ້ບ້ານນາ. ສະບາຍດີ. ມື້ນີ້ມາອັດເພງພີ່ນ້ອງເອີຍ ແທນສາວໃບ ບ່າວເທີດ. ມື້ນີ້ຢູ່ທີ່ຫ້ອງບັນທຶກສຽງອາຈານດອກເພັກ ແດນຈຳພອນ ເຈົ້າຂອງຜົນງານເພງ ແຕ່ງເພງດັງ ເພງປາຄໍໃຫຍ່ ພີ່ນ້ອງເອີຍ. ມື້ນີ້ບ່າວນ້ອຍມາຢູ່ສະຫວັນນະເຂດ ມື້ນີ້ພາສາວແຫຼ້ມາອັດເພງແທນສາວໃບ. ນີ້ອາຈານນັກດົນຕີຄືອາຈານຈຳປາ ສຽງຜູ້ໄທ. ໂຕ ສະບາຍດີອາຈານ. ພີ່ນ້ອງເອີຍ ຮູ້ສຶກວ່າຕື່ນເຕັ້ນຫຼາຍ. ປ້າ ບັນຍາກາດມື້ນີ້ກໍລົມໜາວວອຍໆ ພີ່ນ້ອງເອີຍ ລົມແຮງອີ່ຫຼີ ຢູ່ສະຫວັນນະເຂດນີ້. ເປັນຄັ້ງແລກທີ່ບ່າວນ້ອຍມາຫາອາຈານຈຳປາ ສຽງຜູ້ໄທ ພີ່ນ້ອງເອີຍ. ໂຕຈິງສຽງຈິງເພິ່ນກໍຫຼໍ່. ໂອ້ ດົງພຸງອາຈານ. ເອົ້າ ດົງພຸງບໍ? ເມືອງໄຊບູລີ. ໃກ້ໆນີ້ເນາະ. ໂດຍ. ປ້າ ຕົວຈິງເພິ່ນເນາະ ໜ້າຂາວເປິ້ນໆ ພີ່ນ້ອງເອີຍ. ບ່າວນ້ອຍກໍຫາກະໄດ້ມາເຫັນເພິ່ນ ອາຈານອັນກຸໄລ ລູກລ້ານອີຫັງ ເພິ່ນໃຫ້ມາອັດສຽງເພງວ່າ ເພງສາວໃບ ບ່າວເທີດ ພີ່ນ້ອງເອີຍ ມາໃຫ້ສາວແຫຼ້ຮ້ອງແທນ. ໂອ້ຍ ຮ້ອງກໍບໍ່ມ່ວນພີ່ນ້ອງເອີຍ. ທີແລກວ່າຊິໃຫ້ສາວໃບຮ້ອງ ອາຈານເພິ່ນມອບໝາຍໃຫ້ ຈັກຊິເຮັດແນວໃດ. ເຮັດເພື່ອຄວາມບັນເທີງ ອາຈານວ່າ ບໍ່ໄດ້ແມ່ນວ່າຫາລາຍດອກລາຍໄດ້ ເພື່ອບຳບັດສາວໃບ. ແຕ່ວ່າມື້ໜ້າມື້ໃນເພິ່ນດີຂຶ້ນ ກໍຊິໃຫ້ເພິ່ນມາຮ້ອງຄືເກົ່າ ພີ່ນ້ອງເອີຍ. ຟັງດົນຕີຄັ້ງແລກ ບ່າວນ້ອຍກໍ ໂອ້ ແບບຄັກ ພີ່ນ້ອງເອີຍ. ດົນຕີນະມ່ວນເນາະ ດົນຕີນະ ແບບ ໄປເລື້ອຍໆ ຕາມດົນຕີ ຕາມພາສາ. ອາຈານຢູ່ຄົນດຽວບໍ່ ອາຈານຢູ່ນີ້ນີ້? ຢູ່ກັບນ້ອງ. ກິນເຂົ້າກິນນ້ຳແລ້ວບໍ່ອາຈານນີ້? ຍັງ ຕື່ນມາແລ້ວກໍກິນກາເຟ ກິນຫຍັງແລ້ວກໍເປີດ ນີ້ ຄອມໄວ້. ນີ້ແຫຼະ ອັນ ກຽມເຮັດວຽກ. ບ່າວນ້ອຍກໍຕິດຕາມເພິ່ນຢູ່ ພີ່ນ້ອງເອີຍ ອາຈານຈຳປາ ສຽງຜູ້ໄທ ວ່າຊັ້ນ. ໂອ້ ເຫັນທາງນັກຮ້ອງຫຼາຍຜູ້ຫຼາຍຄົນໃນສະຫວັນນະເຂດ ບໍ່ວ່າຊິເປັນທາງບ່າວຈິມมี่ ແລ້ວກະຍຸດສາລະວັນ ແລ້ວກະຫຼາຍຜູ້ຫຼາຍຄົນ. ນ້ອງເມ ຢູນາ. ໂດຍ. ນ້ອງຫຍັງອີກ ດວງດາວນ້ອຍ. ໂດຍ. ດວງດາວນ້ອຍກໍຫາກະອັດໄປມື້ວານ. ແລ້ວກໍມີອີກທ່ານໜຶ່ງ ຄືວ່າວຽງອະນຸໄຊບໍ່ອາຈານ? ໂດຍ ອ້າຍ ໂອ້ ວຽງອະນຸໄຊ ອ້າຍທອງດຳຄຳໂລ ອ້າຍຫຼັງ ໂດຍ ແສງອຳພອນ ຫຼາຍເດ້. ອໍ ຫຼັງແສງອຳພອນກໍອັດຢູ່ນີ້ເນາະ. ແມ່ນ ແລ້ວກໍ ອໍ ອ້າຍ ໂດຍ ຖິ່ນລຳພອນ. ໂດຍ. ແລ້ວກໍ ອັນປັດຈຸບັນນີ້ກະທີມງານຂອງເອື້ອຍແດງດວງເດືອນ ແລ້ວກະສິລະປິນທາງຝັ່ງໄທກະຊິມີເອກະພົນ ມີ ເອກະພົນ ມົນຕະການບໍ່ອາຈານ? ໂດຍ ໂອ້ ເຈົ້າຂອງຜົນງານເພງອັນອີ່ຫຍັງກໍດັງໆ ປາຊິວຂ້ອນບໍ່ອາຈານ? ສັນຍາປາຂ້ອນ ສັນຍາປາຂ້ອນເນາະ ນາງເຝົ້າເຂົາຈີບ. ອໍ ນາງເຝົ້າເຂົາຈີບ ເອກະພົນ ໂດຍ ມົນຕະການ ພີ່ນ້ອງເອີຍ ນັກຮ້ອງທາງຝັ່ງໄທ ກໍມາອັດຢູ່ນຳອາຈານນີ້. ອໍ ໂທ້ ຊິພາເຂົາມາຢ້ຽມຊົມຫ້ອງອັດ. ໂດຍ ໂດຍ ອໍ ບ່າວນ້ອຍເຫັນຕົວຈິງເພິ່ນແລ້ວ ຍັງໜຸ່ມເດ້ພີ່ນ້ອງເອີຍ. ແຕ່ວ່າອາຍຸນ້ອຍກໍເທົ່າໃດ. ອາຍຸ ອັນ ຂໍໂທດເດີອາຈານ ອາຍຸຈັກປີນີ້ອາຈານ? ບໍ່ຢາກໄດ້ຫຼາຍ ປະມານ 21 ປີນີ້ແຫຼະ. ປາດໂທ້ ຍັງໜຸ່ມຍັງຫຼໍ່ພີ່ນ້ອງເອີຍ. ບ່າວນ້ອຍຊິພາມາເບິ່ງຫ້ອງອັດເພິ່ນພີ່ນ້ອງເອີຍ ຫ້ອງບັນທຶກສຽງເພິ່ນ ມີນັກຮ້ອງຫຼາຍຜູ້ຫຼາຍຄົນ. ແມ່ນ. ໂຕ ບ່າວນ້ອຍມາເຫັນໂຕຈິງເພິ່ນມື້ນີ້ ໂອ້ ຫ້ອງອັດເພິ່ນເປັນແບບນີ້ເນາະ. ຍັງບໍ່ທັນໄດ້ສະບາຍດີຢ່າງເປັນທາງການ ອັນ ຢູທູບເບີບໍ? ໂດຍ. ອັນ ສະບາຍດີ ຊ່ອງບ່າວນ້ອຍ. ບ່າວນ້ອຍ ບ່າວນ້ອຍບ້ານນາ. ບ່າວນ້ອຍບ້ານນາ ໂອ້ຍ ຄືວ່າເຄີຍເຫັນຜ່ານໆຢູ່. ບ່າວນ້ອຍບ້ານນາ Channel. ໂດຍ ອັນ ເວລາເຮົານອນ ເຮົາກໍມັກຟັງຄລິບ ຟັງຫຍັງແບບ ອໍ ໂດຍ ທີ່ອັນຫຼາຍໆຊ່ອງໄປຖ່າຍແບບ ເອົາ ເຮົາກໍເຮັດເປັນຢູທູບເບີຄືກັນເດ້ ລາວກໍເຮັດຄືກັນ. ອໍ ໂດຍ. ຊ່ອງອາຈານ ອັນ ຊື່ຫຍັງອາຈານ? ຊ່ອງເຮົາສຽງພູໄທສະຕູດິໂອ. ອໍ ໂດຍ ໂດຍ ບ່າວນ້ອຍກໍ ໂດຍ ຕິດຕາມຢູ່ບໍ່? ຊິເຂົ້າໄປຫາຕິດຕາມເບິ່ງ ເພາະວ່າ ໄດ້ ບ່າວນ້ອຍຂຽນວ່າອາຈານຈຳປາ ແຕ່ວ່າມັນບໍ່ຂຶ້ນໃນ ໂດຍ ຢູທູບນະອາຈານ. ໂດຍ ສຽງພູໄທສະຕູດິໂອ. ໂດຍ ໂດຍ. ໂຕນີ້ແມ່ນຫ້ອງອັດ ໂຕນີ້ແມ່ນເປັນຫ້ອງອັດຂອງອາຈານດອກເພັກ. ໂດຍ ໂຕນີ້ແມ່ນສຽງສະຫວັນສະຕູດິໂອ. ອໍ ກະຄ້າຍໆກັນເນາະ ຊື່ກະຄູບາອາຈານຕັ້ງໃຫ້. ໂດຍ. ຊື່ກະຄູບາອາຈານຕັ້ງໃຫ້ ກະອາຈານທອງດຳ ຄຳໂລ ເປັນຄົນຕັ້ງໃຫ້ ອ້າຍ ເປັນອ້າຍນະ. ອໍ ໂດຍ ໂດຍ ໂດຍ. ທອງດຳ ຄຳໂລ ກະຊິຢູ່ທາງຝັ່ງນັ້ນກະຊິມີອາຈານໜຸ່ມພູໄທ ຫຼືວ່າອາຈານຈິນນີພູໄທນະ ຫຼາຍໆຄົນທີ່ເປັນພູໄທເນາະ ທາງນີ້ກໍເລີຍມາໃສ່ສຽງພູໄທສະຕູດິໂອ ແລ້ວກໍມາໃສ່ຊື່ຕົວເອງວ່າ ຈຳປາສຽງພູໄທ. ທີ່ມາທີ່ໄປເນາະ. ໂດຍ ທີ່ມາທີ່ໄປ. ອໍ ໂດຍ ໂດຍ ໂດຍ. ແລກໆກະເຮັດອີເລັກໂທນ. ໂດຍ. ຫຼິ້ນອີເລັກໂທນຢູ່ຕາມງານ ເອົາງ່າຍໆ ເປັນມືປືນຮັບຈ້າງນະ. ຈຸດເລີ່ມຕົ້ນເນາະອາຈານເນາະ. ຄັນພາສາບ້ານແຕ່ຂ້ອຍກະຊິປະມານວ່າ ເປັນ ເຂົາເອີ້ນວ່າເປັນຜູ້ໄປດຳນາ ເປັນຜູ້ໄປໄຖນາ. ສຽງອາຈານນີ້ມ່ວນພີ່ນ້ອງເອີຍ ຄ້າຍໆແບບສຽງເທີຢູ່ນາພີ່ນ້ອງ. ໂດຍ. ໂອ້ ສຽງຜູ້ໄທນີ້ມ່ວນພີ່ນ້ອງເອີຍ ແຕ່ບ່າວນ້ອຍເວົ້າບໍ່ເປັນດອກ. ແຕ່ຂ້ອຍກະຜູ້ໄທ ຜູ້ໄທເຂົາເອີ້ນວ່າຜູ້ໄທເລັບພູສັງແຮ່ເນາະ. ບ້ານຂ້ອຍກັບບ້ານຂອງອັນລຸງເທີກະຢູ່ຄົນລະຟາກທົ່ງນາ. ສຽງບ່າວນ້ອຍເບິ່ງໃນຄລິບນະ ຢາກຄືສຽງເທີຢູ່ນາເລີຍອາຈານເນາະ. ໂອ້ ແບບສຽງມ່ວນພີ່ນ້ອງເອີຍ. ໂດຍ. ບ່າວນ້ອຍມາເຫັນຕົວຈິງເພິ່ນມື້ນີ້ກໍໄດ້. ອອກມາຈັກໂມງນີ້? ອອກມາປະມານ 8 ໂມງເນາະ. 8 ໂມງບໍ? ໂດຍ. ເອົາ ສະແດງວ່າມາຮອດໄວເຕີບ ມາທາງພີ້ບໍ? ມາທາງຫຍັງ ມາທາງອັນໜອງພັງນີ້ບໍ? ໂດຍ ທາງໜອງພັງ. ແລ້ວແລ່ນມາທາງທ່າສະໂນນີ້. ໂດຍ ແລ່ນທາງທ່າສະໂນເລີຍອາຈານ. ຄືຮູ້ຈັກເຮືອນບາດທີນີ້ ກໍເລີຍຖາມ ຖາມມາສູ່ທາງອາຈານເລີຍ. ມື້ນີ້ກະໄດ້ມີໂອກາດເຫັນຕົວຈິງແລ້ວ ພີ່ນ້ອງເອີຍ ບ່າວນ້ອຍກໍ ໂດຍ ຕື່ນເຕັ້ນເດ້. ໂດຍ. ເພາະວ່າອາຈານ ແມ່ນ ຄັ້ງແລກໃນຊີວິດກໍວ່າໄດ້ ບ່າວນ້ອຍກໍບໍ່ເຄີຍເຂົ້າມາແບບໃນຫ້ອງບັນທຶກສຽງແບບນີ້ ພີ່ນ້ອງເອີຍ. ໂດຍ. ໂອ້ ຄັກໆ ບໍ່ເຄີຍມາສຳຜັດຈັກເທື່ອແມ່ນບໍ່? ແມ່ນ ບໍ່ເຄີຍມາສຳຜັດຈັກເທື່ອອາຈານເອີຍ. ໄດ້ເຫັນແຕ່ໃນຄລິບທີ່ນ້ອງໆຫຼາຍຜູ້ຫຼາຍຄົນມາອັດເພງ ແລ້ວກະເຫັນເຂົາຖ່າຍອາຈານລົງໄປໃນຊ່ອງ ຊິເປັນເຟສບຸກ ຢູທູບ. ແມ່ນ ກໍມີຫຼາຍໆຊ່ອງທີ່ມາຖ່າຍ ບໍ່ວ່າຊິເປັນນ້ອງພາມີ ນ້ອງພາມີ ແລ້ວກໍຍັງຊ່ອງບ່າວລາວພາເພີນ ກໍເຫັນລາວຕິດຕໍ່ມາຢູ່ ເຫັນລາວຕິດຕໍ່ມາ ບ່າວລາວພາເພີນ ລາວຢາກມາສຳພາດ. ໂດຍ. ກະເຮົາກໍມາໄດ້ເນາະ ຜູ້ໃດຊ່ອງໃດຢາກມາແບບສຳຜັດບັນຍາກາດແບບນີ້ ເຮົາກະຄື ມັນອັນນີ້ ມັນຊິເປັນແບບໂລກເຮົາມັນກົມຫັ້ນນະ. ໂດຍ. ບາງເທື່ອກໍແບບເຄີຍ ຄີຍເຫັນກັນຢູ່ໃນຄລິບບໍ່ ຈັ່ງຊີ້ນະ ບໍ່ເຄີຍລົມກັນບໍ່ ແຕ່ພັດມາເຈີກັນຈັ່ງຊີ້. ໂດຍ. ຊຸມື້ນີ້ມັນແຮ່ງໄວ ຊຸມື້ແຮ່ງເຈີກັນໄວ. ຄູ່ມື້ນີ້ມັນໂລກໂຊຊຽວເປີດກວ້າງເນາະອາຈານເນາະ. ແມ່ນ. ເອົ້າ ມື້ນັ້ນເດ້ ເຮົາມັກອັນ ອ້າຍອັນນັ້ນເນາະ ນັກຮ້ອງໄທ ອ້າຍລຳເພີນ ວົງສະກອນ. ໂດຍ. ເຮົາໄປປ້ຳນ້ຳມັນ ໄປເຈີລາວເສີຍຢູ່ ປຕທ ກໍບໍ່ຄິດບໍ່ຝັນວ່າຊິໄດ້ໄປເຈີລາວເນາະ. ຄືແຕ່ກ່ອນເນາະ ມີນ້ອງສາວມັກ STS ມັກໂສພະນາ ມັກທີມງານລູກເຂີຍໄຊມອງ ໄປອັນນັ້ນ ໄປວຽງ ພັດໄປເຈີກັບໂສພະນາໃສ ຢູ່ທ່າແຂກນີ້. ອໍ ໂດຍ. ນັ້ນລະ ໂລກເຮົາມັນກົມເດ້ ມັນກົມ ມັນບໍ່ຄາດວ່າຊິໄດ້ມາເຈີກັນ ກໍໄດ້ເຈີກັນເນາະ. ລົງຊ່ອງໃຜ? ລົງຊ່ອງທີ່ເອົາພຽງລົງນີ້ບໍ່ອາຈານ? ໂດຍ. ຂອງໝໍນ້ອຍບ້ານນາ ຫຼືວ່າອາຈານສົ່ງໄປໃຫ້ທາງອາຈານກຸໄລ? ໂດຍ. ຫາກເພິ່ນວ່າຕອນເຮັດເພງນີ້ບໍ່ອາຈານ? ຕອນເອົາອັບໂຫຼດລົງນີ້ເນາະ. ແມ່ນ. ຊ່ອງ ເພງເຕັມ. ອໍ ຊ່ອງໝໍນ້ອຍບ້ານນາອາຈານ ໝໍນ້ອຍບ້ານນາ. ໂດຍ. ກໍຫຼາຍ ເຮົາກໍອັນເຈົ້າພາບໃຫຍ່ຕອນນີ້ກໍມີຊ່ອງແມງງອດມິວສິກ ຊ່ອງແມງງອດມິວສິກກໍເຮັດຫຼາຍເພງ ຕອນນີ້ກໍປາເຂົ້າໄປປະມານ 15 16 ເພງ ຊ່ອງແມງງອດກໍ ໃນນັ້ນກໍຊິມີເຮັດໃຫ້ສິລະປິນທັງນ້ອງໃໝ່ ນ້ອງເກົ່າ ແລ້ວກໍຊິມີເພງນ້ອງສິລິພອນ ສີປະເສີດ ນ້ອງດວງດາວນ້ອຍ ນ້ອງເມ ຢູນາ ແລ້ວກໍຈິມມີ ສິດທິພົນ ເປັນ ໂດຍ. ເປັນເຈົ້າພາບໃຫຍ່ກະຊ່ອງແມງງອດມິວສິກ. ອໍ ແລ້ວກະ ໂດຍ ໂດຍ. ນ້ອງສາວເຮົາ ນ້ອງພິມສະໜຸກ. ແລ້ວກະມີ ຕອນນີ້ກະມີສະເໜ່ເມືອງລາວກະປະມານຢູ່ສາມສີ່ເພງ. ອໍ ສະເໜ່ເມືອງລາວກໍມາ ໂດຍ ຢູ່ນີ້ເນາະອາຈານເນາະ. ແມ່ນ. ອໍ ໂດຍ ໂດຍ ບ່າວນ້ອຍຕິດຕາມເພິ່ນຢູ່ ສະເໜ່ເມືອງລາວ. ຫ້ອງອັດດັງເລີຍເນາະ. ຫ້ອງອັດດັງເລີຍພີ່ນ້ອງເອີຍ. ໂດຍ ວ້າ ຄັ້ງແລກບ່າວນ້ອຍມາເຫັນກໍໄດ້. ຖືກຢູ່ບໍ່ ສາວແຫຼນີ້? ບ່າວນ້ອຍກໍ ໂອ້ ໃຈສັ່ນເລີຍພີ່ນ້ອງເອີຍ ມາເຫັນກໍໄດ້. ບໍ່ຄິດວ່າຊິມາເຫັນອາຈານ ແບບວ່າ ບໍ່ຄິດວ່າບ່າວນ້ອຍຊິມາເຫັນແບບນັກແບບ ຄົນດັງ ເນາະ ຄົນດັງໃນແບບນັກຮ້ອງລາວພີ່ນ້ອງ ຫຼາຍຄູ່ຫຼາຍຄົນ ໃຜກໍ ໂດຍ ຢາກມາເຫັນອາຈານຈຳປານີ້ ຫຼາຍຜູ້ຫຼາຍຄົນ ຍັງມີໂອກາດເວລາມາຢ້ຽມມາຢາມມາຫຼິ້ນນຳເພິ່ນ ແຕ່ບ່າວນ້ອຍໄປເຫັນກໍ ໂອ້ ຕົວຈິງສຽງຈິງເພິ່ນພີ່ນ້ອງເອີຍ. ສຽງເພິ່ນກໍມ່ວນໆ ສຽງຜູ້ໄທນີ້. ຄັນວ່າມັນໜາວໆແນວນີ້ ໂອ້ຍເນາະ ໄປໃສກໍຍາກ ມາໃສກໍຍາກເນາະ ໜາວ ມັນບໍ່ແມ່ນວ່າມັນອີ່ຫຍັງດອກ ມັນໜາວ. ທີແລກວ່າຊິຂີ່ອັນມໍເຕີໄຊ ຫຼືວ່າລົດຈັກມາ ແຕ່ວ່າ ໂອ້ ມັນໜາວອາຈານເອີຍ ບໍ່ໄຫວ. ຂີ່ລົດໃຫຍ່ ເອົາລົດໃຫຍ່ມາໄຄແນ່. ຕອນນີ້ຫັ້ນຍອດ Subscriber ໄດ້ເທົ່າໃດລະ? ຊ່ອງບ່າວນ້ອຍນີ້ບໍ່? ໂດຍ. ຊ່ອງບ່າວນ້ອຍນີ້ ບ່າວນ້ອຍກໍຍັງບໍ່ໄດ້ເຂົ້າໄປເບິ່ງຊ້ຳ ເຮັດຊ່ອງມານີ້ກໍປະມານ 2 ເດືອນປາຍແລ້ວ ປະມານ 3 ເດືອນນີ້ແຫຼະ ຊ່ອງ YouTube ກໍຄົນຕິດຕາມກໍບໍ່ຫຼາຍ 2000 ປາຍອາຈານ. ມີໝູ່ແນະນຳບໍ່? ແນະນຳມານີ້ບໍ່ອາຈານ? ແນະນຳເຮັດ YouTube. ອໍ ແນະນຳເຮັດ YouTube. ຄືອັນບ່າວນ້ອຍເຫັນທາງຢູທູບເບີເຂົາໄປຫາສາວໃບນັ້ນແຫຼະ ໃນເຮືອນບ່າວນ້ອຍ. ບໍ່ ສາວໃບບໍ່ເທີ ແຮງບັນດານໃຈ ອັນ ແຮງບັນດານໃຈທີ່ຢາກເຮັດ. ເຮົາເປັນຄົນແບບວ່າຢາກຊ່ວຍເຫຼືອຄົນອື່ນ ຢາກຊ່ວຍເຫຼືອຄົນອື່ນນະອາຈານ ກໍເລີຍແບບມີໃຈໂຕນີ້ ກໍເລີຍຢາກເຮັດຊ່ອງ ກໍເລີຍເຮັດແບບນີ້. ແມ່ນ ຖ້າເກີດວ່າມີລາຍດອກລາຍໄດ້ ເຮົາກໍເອົາເງິນສ່ວນນີ້ໄປຊື້ແບບມາມ່າ ໄຂ່ ອີ່ຫຍັງແບບໄປໃຫ້ຄົນທີ່ເຂົາທຸກຍາກຫັ້ນນະອາຈານ. ໂດຍ. ບັດນີ້ ບັດຄ່ານ້ຳມັນລົດ ຄ່າຫຍັງເຮົາເດ້ບັດນີ້? ອັນນີ້ເປັນເງິນເຮົາເອງ ເປັນເງິນເຮົາເອງແຫຼະອາຈານເອີຍ. ແບບວ່າເຮົາແບບວ່າເຮັດງານນະ ຕອນແລງແລ້ວກໍໄປຖ່າຍຄລິບ ແລ້ວກໍເອົາເງິນຕົວນັ້ນໄປຊື້ໃຫ້ພີ່ນ້ອງ. ເຮັດງານຢູ່ໃສ? ໃນເຮືອນບ່າວນ້ອຍກໍມີເຟີນີເຈີເຮັດ ກໍແບບງານແບບອັນຄອບຄົວເນາະ ງານແບບຄອບຄົວ ແບບອັນທຸລະກິດແບບຄອບຄົວນະອາຈານ ພໍໄດ້ໃຊ້ຈ່າຍເລັກໆນ້ອຍໆ ເຮັດໄມ້ລູກຕິ່ງຈັ່ງຊີ້ນະ. ໂດຍ. ສົ່ງໃຫ້ທາງເຂົາຂາຍຮ້ານເຟີນີເຈີຢູ່ເຊໂນ ສະຫວັນຈັ່ງຊີ້. ໂດຍ. ເພິ່ນສັ່ງມາ ບ່າວນ້ອຍກໍໄປຂາຍ ກະໄດ້ເງິນສ່ວນນັ້ນກໍໄປຊ່ອຍເຫຼືອ. ໂດຍ ແຕ່ກໍບໍ່ໄດ້ລ່ຳລວຍດອກອາຈານເອີຍ ແຕ່ແບບວ່າຢາກໃຫ້ຄົນອື່ນແບບນີ້ນະ. ຄວາມຈິງກໍຢາກໃຫ້ FC ຫຼາຍໆທ່ານເນາະ ຜູ້ໃດທີ່ເຫັນຄລິບນີ້ກໍຝາກເດີພີ່ນ້ອງເດີ. ໂດຍ. ເພາະວ່າບ້ານເຮົາ ຄົນທີ່ ເຂົາເອີ້ນວ່າຄົນທີ່ມີກະມີ ຄົນທີ່ບໍ່ມີກະຫຼາຍ. ໂດຍ. ຄົນທີ່ບໍ່ມີກະຫຼາຍ ມັນຫຼາຍຢ່າງພີ່ນ້ອງ. ບາງຄັ້ງບາງຄົນກະຖາມວ່າ ເອີ ເນາະ ຢູ່ບ້ານເຮົານີ້ ອັນມັນບໍ່ ອັນນີ້ບໍ່ຄືປະເທດອື່ນນີ້ ມັນພັດມີໝ່ອງຫາເງິນ. ຖາມວ່າມັນມີບໍ່ຫັ້ນນະ ມັນມີບໍ່? ໂດຍ. ມັນກະໄປຕາມເສດຖະກິດເນາະ ມັນກະໄປຕາມເສດຖະກິດ. ບາດທີນີ້ໃນເມື່ອວ່າເສດຖະກິດມັນກະເປັນຈັ່ງຊີ້ ຊຸມື້ນີ້ມັນເຮັດຫຍັງ ອີ່ຫຍັງກະແພງ ອີ່ຫຍັງກະແພງຈັ່ງຊີ້ນະ. ໂດຍ. ສົມມຸດວ່າເຮົາຊິຂາຍອັນ ປີ້ງເອັນ ປີ້ງຫຍັງນີ້ນະ ຢູ່ຂ້າງທາງນີ້ ເຈົ້າຕ້ອງມີເງິນລ້ານກີບຂຶ້ນໄປ. ໂດຍ. ເຈົ້າຕ້ອງມີເງິນລ້ານກີບຂຶ້ນໄປ ເພື່ອໄປຊື້ເຕົາ ໄປຊື້ໂຕະ ໄປອີ່ຫຍັງຫຼາຍໆຢ່າງ. ມັນກະຕ້ອງມີຊາເລັງເປັນໂຕແກ່ເຄື່ອງໄປແມ່ນບໍ່? ໂດຍ. ບາດນີ້ນ້ອງໆ ບາດນີ້ເປັນຫຍັງຄືອອກໂຮງຮຽນຫຼາຍແທ້ຈັ່ງຊີ້ນະ? ພໍ່ແມ່ກໍເປັນລູກຊາວໄຮ່ຊາວນາ ສ່ວນໃຫຍ່ບ້ານເຮົາເນາະ ແມ່ນບໍ່? ໂດຍ ແມ່ນອາຈານ. ບ້ານເຮົາຮຽນມາກະມັນບໍ່ມີທຶນທີ່ຈະໄປຮຽນຕໍ່ ກໍຕ້ອງໄດ້ຢຸດ. ໂດຍ. ບາດນີ້ຄືຢູ່ແຖວອັນນັ້ນນະ ຢູ່ແຖວອາດສະພອນ ຢູ່ໄປທາງເສັ້ນທາງສົ່ງໄປທາງພະລານນີ້ ບາງຄົນນີ້ບໍ່ມີໂສ້ງນຸ່ງນີ້ ຜູ້ຊາຍນີ້ຈົນໄດ້ເອົາກະໂປງມາໃສ່ເດ້. ໂອ້ ທາງພຸ້ນເນາະອາຈານເນາະ ລຳບາກ ລຳບາກໄດ໋. ໂດຍ. ອັນຄືຜູ້ດຽວນັ້ນ ລາວມີລູກຢູ່ແປດເກົ້າຄົນ. ໂອ້. ຄົນອາຍຸສ່ຳເຮົາເຈົ້າຂ້ອຍນີ້ແຫຼະ 35 40 ນີ້ນະ ລູກແປດເກົ້າຄົນ ບາດນີ້ກິນຈັ່ງໃດບາດນີ້? ເຮັດນານີ້ລາວວ່າປີໜຶ່ງນີ້ຢ່າງເດີບອີ່ຫຼີໄດ້ປີໜຶ່ງປະມານ 20 ສອບ. ໂອ້ຍ ບໍ່ກຸ້ມອາຈານເອີຍ. ແມ່ນ ເຮົາໄປຫວ່າງກີ້ນີ້ ເຮົາໄປກັບທີມງານເນາະ ໄປແຈກເຄື່ອງ ເອົາໂສ້ງເອົາເສື້ອເອົາຫຍັງໄປໃຫ້ ເພາະວ່າໄປໄທແຫຼະ ພໍດີມີທີມງານໃຫ້ເອົາເຄື່ອງມາແຈກປະມານສາມແກັດ ເຄື່ອງເອົາມາແຈກ. ເພາະສະນັ້ນກະຝາກ FC ເນາະ ຊ່ອງເບົານ້ອຍເນາະ ຜູ້ໃດເຫັນຄລິບແລ້ວຢາກອຸດໜູນ ຢາກຊ່ອຍ ບໍ່ວ່າເຮົາຊິໃຫ້ ເຮົາຊິອັນ ເອົາເງິນໃຫ້ ມາໃຫ້ຊ່ອຍກໍໄດ້ ຫຼືເຮົາມີເຄື່ອງມີຂອງມີຫຍັງກະຝາກມາທາງຂົນສົ່ງກໍໄດ້. ໂດຍ. ແມ່ນບໍ່? ໂດຍ ໄດ້ອາຈານ. ຝາກມາທາງຂົນສົ່ງກໍໄດ້ ຄືບ້ານເຈົ້າກະຝາກມາສະຫວັນກໍໄດ້ ມັນແລ່ນມາໃກ້ໆນີ້. ໂດຍ. ຜູ້ທຸກກະທຸກເນາະອາຈານ. ແມ່ນ ຜູ້ທຸກກະທຸກ ອັນນີ້ແຫຼະເຂົາເວົ້າວ່າ ໄຫໃຫຍ່ນະຈົນລົ້ນ ໄຫນ້ອຍພັດບໍ່ເຕັມ. ໂດຍ ແມ່ນ. ໂອ້ຍ ທາງອັນນັ້ນ ສາວແຫຼໄປຖ່າຍນັ້ນ ອັນເວລາຫິວເຂົ້ານະ ກິນໝາກກະບົກແທນອາຈານເອີຍ ຜ່າໝາກກະບົກກິນ. ໄປຍາມໃດອະ ຂະນ້ອຍນະໄຫ້ ເຫັນເຂົາເຈົ້າວ່າໄປເຂດໃດກໍມີແຕ່ໄຫ້ນະ ແບບນ້ຳຕາໄຫຼຫັ້ນນະ ເຫັນເຂົາເຈົ້າເລີຍ. ເອົາອັນໃນແຖວເຊໂປນນະເນາະ ເຮົາໄປນະ ເຮົາໄປນະ ເອື້ອຍນະໄປຂາຍໜໍ່ໄມ້ເດ້ ກໍເລີຍຖາມວ່າ ເອີ ເຈົ້າຂາຍໜໍ່ໄມ້ນີ້ເອົາເງິນມາເຮັດຫຍັງ? ຊື້ເຂົ້າກິນ ນາງວ່າ ແລ້ວກໍຊິເມືອປົວນ້ອງ ນ້ອງນະບໍ່ສະບາຍ ໃກ້ຊິຕາຍແລ້ວ. ອໍ. ອາຍຸປະມານ 2-3 ປີນີ້ນະ ເປັນໄຂ້ເປັນໜາວ ແລ້ວບໍ່ມີເງິນມີຄຳເນາະ. ໂດຍ. ເລື່ອງເຮົາ ແມ່ນແຫຼະ ສຸຂະພາບເຮົານີ້ ຖ້າເຮົາກິນອີ່ມນຸ່ງອຸ່ນ ມັນກໍດີເດ້ ສຸຂະພາບ ສຸຂະພາບກໍແຂງແຮງເນາະ. ແມ່ນ ອັນນີ້ພັດໂສ້ງເສື້ອກໍບໍ່ມີໃສ່ຈັ່ງຊີ້ນະ ສົມມຸດວ່າໂສ້ງໂຕດຽວນີ້ນຸ່ງໄປນຸ່ງມາ ຈັກນັ່ງຫຍັງ ຈັກຖືກນ້ຳຫຍັງນ້ຳຫຍັງ ມັນຂາດເດ້. ໂດຍ. ໂດຍໂສ້ງທີ່ເຮົາບໍ່ໄດ້ຊັກນະ ມັນແຮ່ງຊິຂາດໄວ ເພາະວ່າ ແມ່ນ ບໍ່ໄດ້ປ່ຽນ ບໍ່ໄດ້ຊັກເດ້ອາຈານ. ຈັກເຫື່ອຈັກໄຄມັນອອກມາໃສ່ເນາະ. ປ້າ ນ້ຳຕາຊິໄຫຼມາເວົ້າເລື່ອງອັນພີ່ນ້ອງຜູ້ທຸກຍາກນະ. ແມ່ນ. ແມ່ນ ອັນນີ້ຄືຈຸດເລີ່ມຕົ້ນນະພີ່ນ້ອງເອີຍ ຂອງເພື່ອຊິຄົນເຮົາເນາະອາຈານເນາະ. ໂດຍ. ໃຜກໍໄດ້ ເພື່ອຊິຜ່ານມາຮອດຈຸດນີ້ ຄື ແມ່ນ ບ່າວນ້ອຍກໍເຮັດຊ່ອງກໍມີໃຈຢາກຊ່ອຍເຫຼືອ. ກໍບໍ່ໄດ້ວ່າເຖິງວ່າ ແມ່ນ ຂັ້ນເຮັດເຮືອນເຮັດຊານໃຫ້ດອກ ຄື ໂດຍ ສົມມຸດວ່າໄດ້ເງິນມາຊະຈັກ 10,000 ນີ້ເນາະ ໂດຍ ຫຼື 5,000 ເຮົາກໍແບ່ງໄປແບ່ງໄປຢ່າງໜ້ອຍໆນະ. ໂດຍ ຢ່າງໜ້ອຍໆນະ ເຂົາຫິວມາສອງສາມມື້ ໃຫ້ເຂົາໄດ້ກິນຄາບໜຶ່ງ ໃຫ້ມັນມີແຮງໄປ. ໂດຍ. ໂດຍ. ຄົນເຮົານີ້ ຄັນນ້ຳນີ້ມັນຍັງພໍຫາກິນໄດ້ເດ້ ຄັນປະເພດເຂົ້າອາຫານນີ້ມັນຫາກິນບໍ່ໄດ້. ແມ່ນແຫຼະ. ບໍ່ມີເງິນກໍຄືບໍ່ໄດ້ກິນ ຢູ່ໃສກໍຢ່າ ຊຸມື້ນີ້ຢູ່ບ້ານນອກ ຢູ່ໃສກໍຢ່າ ຕ້ອງໄດ້ໃຊ້ເງິນ. ຄ່າໃຊ້ຈ່າຍ ແຕ່ວ່າສຳລັບຊາວນາແລ້ວແບບ ເຖິງວ່າເງິນບໍ່ມີ ແຕ່ກໍຍັງໄດ້ກິນເຂົ້າເນາະອາຈານ. ແມ່ນ ແຕ່ເຂົານະຊິເຮັດໄຮ່ເຮັດນາຢູ່ໃສ ບ້ານກໍຢູ່ເທິງພູເທິງຜາຈັ່ງຊີ້ນະ. ແມ່ນ ບ້ານກໍມີແຕ່ພູແຕ່ຜາ. ເຮົາວ່າທຸກຍາກ ເຮົາຍັງມີເສື້ອຜ້າໃສ່ອຸ່ນແບບນີ້ ແມ່ນ ໄດ້ນອນອຸ່ນແບບນີ້. ແມ່ນ. ໂອ້ຍ ຄະແນນໄປທາງນັ້ນ ສ່ຳເຮົານີ້ກໍບໍ່ເຖິງວ່າລຳບາກ ແຕ່ອອກ ສ່ຳເຮົາມັນກໍພໍໄດ້ຢູ່ໄດ້ກິນ ກາງໆ ເຮົານະ. ຄັນໄປທາງນັ້ນເທົ່າໃດແຮງຊິນ້ຳຕາໄຫຼນຳນີ້ແຫຼະ ຂະໜາດຢູ່ ຢາກມີໂອກາດໄດ້ໄປອາຈານເອີຍ ທາງເຊໂປນນະ. ໂດຍ ມີໂອກາດເວລາ. ບັດນີ້ ອັນ ສາວໃບກັບບ່າວເທີດ ເພິ່ນເປັນຫຍັງ? ອັນ ທີແລກເນາະ ເອົາ ສາວແຫຼເພິ່ນເລົ່າກ່ອນ ທີແລກຈຸດເລີ່ມຕົ້ນເນາະ ບ່າວເທີດ ສາວໃບບໍອາຈານ? ອາຈານຢາກຮູ້ເລື່ອງສາວໃບບ່າວເທີດບໍ? ແມ່ນ. ອໍ ເອົາ ສາວແຫຼ ກໍເຮົາຈຶ່ງໄດ້ມີແບບ ອັນນີ້ມາເຮັດຄລິບຫັ້ນນະ. ໂດຍ ໂດຍ ຈຸດເລີ່ມຕົ້ນຫັ້ນນະອາຈານ ອັນຂະນ້ອຍນະ ອີ່ຕົນລາວສາວໃບນະ ຄື ອັນນັ້ນຄືແມ່ລາວ ລາວກໍບໍ່ເອົາລາວແບບນີ້ຫັ້ນນະ ແບບໄລ່ໜີ ແບບບໍ່ໃຫ້ຢູ່ນຳແບບນີ້ຫັ້ນນະ ແບບຄັນຜູ້ໃດເຫັນກໍແບບວ່າຈະຂ້າຖິ້ມກໍຂ້າໂລດແບບນີ້ນະ. ເອົ້າ ແມ່ລາວກໍບໍ່ເອົາແບບນີ້ ບັດນີ້ບ່າວເທີດ ບັດນີ້ຫາແມ່ລາວກໍໄລ່ໜີ ບໍ່ໃຫ້ຢູ່ໃນເຮືອນໃນຊານກັນແບບນີ້ ແລ້ວກໍໄປອາໄສຢູ່ໃນຖຽງນາ ຖຽງໜຶ່ງຊື່ລຸງເງິນເນາະ. ໂດຍ ເຂົາເຈົ້າກໍໄລ່ໜີ ຫຸບເຄື່ອງນະຖິ້ມລົງໃຫ້ລາວ ລາວກໍແບກໂຄນບັກໃຫຍ່ໄປກັບເມຍລາວ. ຈຸດເລີ່ມຕົ້ນບັດນີ້ແຫຼະ ອັນສາວແຫຼເຫັນລາວຕອນນັ້ນແຫຼະ ຈຸດເລີ່ມຕົ້ນແບບໄປໃນແຖວບ້ານໃຜກໍປະຕິເສດລາວ ແບບວ່າບໍ່ ແບບມີແຕ່ໄລ່ໜີແບບນີ້ຫັ້ນນະ. ມັນເກີດຄວາມແບບ ຄວາມຮັກ ຄວາມສົງສານແບບນີ້ນະ ໃນຈຸດເລີ່ມຕົ້ນ. ຫາກຍັງບໍ່ທັນມີລູກບໍ? ມີແລ້ວ ລູກກໍເສຍ ລູກເສຍອາຈານ ຍ້ອນວ່າຄວາມທຸກຄວາມຍາກ ແລະ ເຂົ້ານ້ຳກໍໄດ້. ແຕ່ວ່າຕອນລາວຖືພານະ 3 ມື້ລາວຈະໄດ້ກິນເຂົ້າເທື່ອໜຶ່ງ ບັດນີ້ໄປຂໍນຳເຂົາເຈົ້າ ເຂົາເຈົ້າກໍໃຫ້ແບບປັ້ນໜຶ່ງ ບັດນີ້ເຂົ້າຊື່ໆ ຫາເບືອກໃບເກືອກິນ ບັດນີ້ນະ. ບັດນີ້ຊ່ວງລາວຄອດລູກ ບັດນີ້ຫາ ລາວຄອດລູກຕັ້ງແຕ່ທ່ຽງຄືນ ພໍ່ແມ່ກໍບໍ່ມີ ມີແຕ່ລາວກັບຜົວລາວ. ລາວບໍ່ຮູ້ຈັກແນວເຮັດຫັ້ນນະ ໄດ້ ແລ້ວກໍພາກັນນັ່ງ ຝົນກໍຕົກເດ້ອາຈານເອີຍ ໃນຕະລ່າງເຮືອນ ອັນບ່ອນທີ່ລາວອາໄສຢູ່ນະ ຖ້ວມເບິດນ້ຳແຖວນັ້ນ. ບັດຊິດັງໄຟຢູ່ ໄຟກໍບໍ່ໄດ້ ບັດນີ້ຫາ ນ້ຳທີ່ລາວຊິຕົ້ມກິນກໍຍັງບໍ່ມີ ນ້ຳອາບລາວຫາ ລາວອາໄສໄປອາບນ້ຳອັນທີ່ຢູ່ໃນໄຮ່ນາເຂົາເຈົ້າ ຝົນຕົກຫັ້ນເດ້ອາຈານ. ນ້ຳກິນກະແບບໄປເປີດເອົານ້ຳບາດານຢູ່ເຮືອນແມ່ລາວ ອາໄສພໍແຕ່ໄດ້ກິນດ້າມໜ້ອຍຫັ້ນນະ. ຈັກນ້ຳສະອາດບໍ່ສະອາດ ວ່າຢ້ານເປັນໜິ້ວເປັນຫຍັງເນາະ. ແມ່ນ ໜິ້ວໄຕໜິ້ວຫຍັງ ໂອ້. ບັດນີ້ບັດຜົວລາວບັດເປັນຄົນທີ່ເສບຢາແດ່ຫັ້ນນະ. ເມຍລາວກໍຊິເສບນຳ ເມຍກໍເສບນຳກັນ. ມັນກໍເລີຍເຂົ້າຊຸມປຸຊຸມປຸ້ຍກັນເລີຍບັດນີ້ນະ. ໄດ້ລູກອອກມາກໍບໍ່ໄດ້ຢູ່ຟືນຢູ່ໄຟ ສາວໃບນີ້ ເຮືອນຊານກໍບໍ່ມີ ບັດນີ້ໄປອາໄສຢູ່ແຖວປ່າ ບັດນີ້ພໍ່ເພິ່ນໄລ່ໜີເດ້. ເວລາເຮົາເວົ້ານະ ເຂົາຮູ້ເລື່ອງຢູ່ບໍ່ລະ? ຄົນທີ່ຕິດ ຕອນນີ້ບໍ່ຮູ້ແຫຼະອາຈານ ຕອນນີ້ປົກກະຕິນີ້ອາຈານເພິ່ນແຕ່ງເພງເອົາໃຫ້ສາວໃບຮ້ອງເນາະ. ໂດຍ ແຕ່ວ່າບັດນີ້ສາວໃບລາວຮ້ອງບໍ່ໄດ້ແຫຼະ ອາຈານກໍເລີຍໃຫ້ສາວແຫຼແບບມາ ມາຮ້ອງແທນຫັ້ນນະອາຈານ. ແຕ່ວ່າສຽງລາວມ່ວນເດ້ອາຈານເອີຍ ສາວໃບນະ. ມີແຕ່ໄປບຳບັດເທົ່ານັ້ນແຫຼະ. ໄປບຳບັດກໍຕ້ອງໄດ້ໄປແຫຼະອາຈານ. ແມ່ນ ບຳບັດແລ້ວກໍແຍກກັນຢູ່ ແຍກກັນຢູ່. ໂດຍ ຄືສົມມຸດວ່າຜົວນີ້ເອົາມາບຳບັດຢູ່ອັນນີ້ ເມຍນີ້ເອົາໄປຫຼັກ 35 ຊີ້ນະ. ອໍ ຕ້ອງແຍກກັນເນາະ. ຕ້ອງແຍກ ແມ່ນ. ຢູ່ນຳກັນບໍ່ໄດ້ບໍ່ອາຈານ? ຢູ່ນຳກັນບໍ່ໄດ້ ມັນກໍຊິຕິດເດີມໆຫັ້ນແຫຼະ ມັນກໍຊິຫາທາງຄືເກົ່າເນາະ ຢູ່ໃສມັນກໍຄືເກົ່າຫັ້ນນະ. ຕ້ອງແຍກກັນໃຫ້ເຂົາຄິດໄດ້. ອັນເລື່ອງອັນນີ້ມັນກໍເປັນເລື່ອງທີ່ລະອຽດອ່ອນເດ້. ໂດຍ ຄືອັນ ສົມມຸດວ່າມັນກໍຂຶ້ນກັບໂຕເຂົາເອງເນາະ. ໂດຍ ຂຶ້ນກັບໂຕເຂົາ. ແມ່ນແຫຼະອາຈານ. ແລ້ວສົມມຸດວ່າເອົາມາບຳບັດ ກັບເມືອກໍຊິເປັນຄືເກົ່າອີກນະ. ມັນໂຕດຽວນີ້ແຫຼະ ມັນໂຕດຽວນີ້ແຫຼະ ໂຕຢານີ້ແຫຼະ. ຖ້າວ່າປ່ຽນໃໝ່ ເລີ່ມຕົ້ນໃໝ່ນີ້ກະ ໂອ້ ແຕ່ມັນ ເນາະ ຂຶ້ນກັບໃຈເຮົານີ້ແຫຼະ. ມັນກໍຂຶ້ນກັບໃຈແດ່. ແມ່ນ ຄືໃຈເຮົາເສີ ໂອ້ຍ ເອົາມາໃສ່ປາກກໍຈຶ່ງຊິຄາຍຖິ້ມພຸ້ນແຫຼະ. ຂະໜາດເຫຼົ້າເບຍເຮົາຍັງບໍ່ໄດ້ກິນເດ້ເຮົາ. ໂອ້ ແມ່ນ ບ່າວນ້ອຍກໍບໍ່ໄດ້ກິນໄດ໋ອາຈານເອີຍ. ເຫຼົ້າເບຍນີ້ບໍ່ໃກ້ເລີຍໃນຮ່າງກາຍ. ມື້ນີ້ກໍນີ້ແຫຼະພີ່ນ້ອງເອີຍ ບ່າວນ້ອຍກໍໄດ້ ໂອ້ຍ ໃຈເຕັ້ນມາບໍ່ເຊົາຢູ່ຊະເນາະ ທຳໜ້າທີ່ແທນສາວໃບ ໃນເມື່ອສາວໃບຮ້ອງບໍ່ໄດ້ ອາຈານກຸໄລເພິ່ນກໍເລີຍມອບໝາຍໃຫ້ ສາວແຫຼ້ມາຮ້ອງແທນ. ເສຍດາຍເນາະ ອະນາຄົດ. ເສຍດາຍເດ້ ເພາະວ່າ ແມ່ນ ສາວໃບ ບ່າວເທີດນີ້ມີແຕ່ຜູ້ຫຼັກຜູ້ໃຫຍ່ຢາກຈະຊ່ອຍເຫຼືອເພິ່ນ ອາຈານ. ເຮືອນຊານເພິ່ນກໍເຮັດໃຫ້ແລ້ວ ເພິ່ນກໍຊື້ໃຫ້ແລ້ວ ດິນກໍຊື້ໃຫ້ ແນ່ ເຮືອນກໍພໍໄດ້ຢູ່ເປັນຕູບແຫຼະ ກໍບໍ່ໃຫຍ່. ຖ້າວ່າເພິ່ນຫາຍມື້ໜ້າມື້ໃນ ເພິ່ນຊິເຮັດເຮືອນຫຼັງໃຫຍ່ໃຫ້ອີກແຫຼະອາຈານ ເຮືອນໂມເດີນງາມໆເລີຍແຫຼະ. ແລ້ວກໍຊື້ລົດໃຫ້ ຊື້ລົດໃຫ້ອີກ. ບ່າວນ້ອຍເຫັນແລ້ວກໍ ໂອ້ຍ ໄປເຫັນເທື່ອແຕ່ລະເທື່ອກໍມີແຕ່ອີ່ຕົນເພິ່ນນັ້ນແຫຼະ. ຈັ່ງໃຫ້ເພິ່ນເຊົາ. ອັນນີ້ຫຼັກໆມັນກໍເປັນນຳຜົວ ເອົາໄປເອົາມາແຫຼະ ເຫັນຜົວປະມານວ່າ ລອງນຳຜົວແລ້ວກໍໜ້າຈະຕິດເລີຍ ຊິເປັນປະມານນີ້ແຫຼະ. ເຮັດນຳກັນເນາະອາຈານເນາະ. ແມ່ນໆ ໜຶ່ງມາກັບຜົວແຫຼະ ຖ້າວ່າຜົວເປັນຫຼັກນີ້ກະ ຄອບຄົວນີ້ກະຊິບໍ່ມີບັນຫາ. ແມ່ນ. ອັດເລີຍບໍ? ໂດຍອາຈານ. ໂອເຄ ໂອ້ ພີ່ນ້ອງເອີຍ ເຮັດດົນຕີໄປ. ໂອ້ ເມື່ອກີ້ສາວໃບ ບ່າວເທີດ ໂອ້ ເຂົ້າໃຈແລ້ວ ຈຸດເນາະອາຈານເນາະ. ແມ່ນໆໆໆ ອັນນີ້ເປັນເພງເລື່ອງລາວລະຫວ່າງຄົນສອງຄົນນັ້ນແມ່ນບໍ່? ໂດຍ. ຟັງດົນຕີນີ້ ບ່າວນ້ອຍກໍຍັງແບບເປີດຂຶ້ນມາແລ້ວກໍເສົ້າເລີຍພີ່ນ້ອງເອີຍ. ອັນນີ້ຄືເພງເພື່ອເຮັດເພື່ອເປັນບຳບັດພີ່ນ້ອງເອີຍ ບໍ່ໄດ້ເຮັດເພື່ອຫາລາຍໄດ້. ຖ້າວ່າໄດ້ລາຍໄດ້ ເຮົາກໍ ແມ່ນ ຄືມອບເອົາໃຫ້ສາວໃບຫັ້ນແຫຼະ. ຖ້າວ່າລາຍໄດ້ ຫຼືຊິໄດ້ອີກບໍ່ 3 ຫຼຽນ ຊິໄດ້ 3 ຫຼຽນຫຼື 2 ຫຼຽນ ບ່າວນ້ອຍກໍຊິໄປໃຫ້ທາງສາວໃບ. ນີ້ຄືບ່າວນ້ອຍຕັ້ງໃຈເຮັດ ແລະ ອາຈານຕັ້ງໃຈເຮັດ ເປັນຄົນລົງທຶນໃຫ້ທຸກຢ່າງ. ບ່າວນ້ອຍກໍມີແຕ່ມາຮ້ອງເພງຫັ້ນແຫຼະ ກັບສາວແຫຼ້ ອາຈານມອບໝາຍໃຫ້ພີ່ນ້ອງເອີຍ. ໂອ້ຍ ຄົນບໍ່ຮ້ອງເພງໃສ່ດົນຕີບໍ່ເປັນນະບັດນີ້. ບ່າວນ້ອຍຊິໃຫ້ຟັງເພງຊາວຂຶ້ນມາພີ່ນ້ອງເອີຍ. ນີ້ຄືຊາວເພງ ຊາວເພງສາວໃບ ພີ່ນ້ອງເອີຍ. ສາວແຫຼ້ຮ້ອງຄ່າວໆກ່ອນ ດົນຕີກໍຍັງບໍ່ທັນໄດ້ສຳເລັດ. ສາວແຫຼ້ເຂົ້າຫ້ອງອັດ ພີ່ນ້ອງເອີຍ. ເອົາ ຄລິບນີ້ກໍຍາວເລີຍພີ່ນ້ອງເອີຍ ເອົາເປັນວ່າເອົາຕໍ່ EP ໜ້າເດີພີ່ນ້ອງເດີ. ຄລິບນີ້ບ່າວນ້ອຍຂໍຈົບກ່ອນພີ່ນ້ອງເອີຍ ຍາວແລ້ວ 30 ນາທີແລ້ວ. ໂອເຄ EP ໜ້າພໍ້ກັນໃໝ່ເດີພີ່ນ້ອງເດີ. ສະບາຍດີ ສະບາຍດີ.